ໜ້າເສຍດາຍທີ່ເຈົ້າຂອງແບຣນສ່ວນຫຼາຍບໍ່ໄດ້ຟັງຄລິບນີ້. ຍຸກນີ້ຖ້າຜູ້ໃດບໍ່ປັບຕົວກໍຄືກຽມຖືກລືມໄດ້ເລີຍ. ທຸກຄົນຍັງຈື່ໄດ້ບໍ່? ຊ່ວງເຟສບຸກເປີດໂຕໃຫ້ມີໄລຟ໌ສົດໃໝ່ໆ ຊ່ວງ 2015-16 ຫັ້ນນະ. ຜູ້ໃດທີ່ໂຫຼດເຂົ້າມາໄລຟ໌ສົດທຳອິດຫັ້ນນະເນາະ ວ່າຈະເປັນຄຣີເອເຕີຕ່າງໆ ຈະຖືກແນມເບິ່ງເປັນໂຕຕະຫຼົກ, ຈະຖືກຫົວຂວັນ, ຈະຮູ້ສຶກວ່າໄຮ້ສາລະເນາະຕອນນັ້ນ. ແຕ່ພໍຄົນເລີ່ມມານິຍົມເບິ່ງໄລຟ໌ສົດຫຼາຍຂຶ້ນ ເພາະວ່າມັນສາມາດລົມກັນໄດ້ແບບຣຽວທາມເລີຍ, ຕອບກັນໄດ້ແບບຕອນນັ້ນເລີຍຫັ້ນນະເນາະ. ຄົນກໍເລີ່ມເຫັນຊ່ອງວ່າງຫຼາຍຂຶ້ນ. ເຈົ້າຂອງແບຣນຕ່າງໆກໍເລີ່ມໂຫຼດລົງມາໄລຟ໌ສົດ, ແມ່ຄ້າກໍເລີ່ມໂຫຼດລົງມາໄລຟ໌ສົດຂາຍຂອງ. ມັນກໍເລີຍເຮັດໃຫ້ຕະຫຼາດມັນໃຫຍ່ຂຶ້ນ, ຄົນເບິ່ງຫຼາຍຂຶ້ນ, ຄົນນິຍົມຫຼາຍຂຶ້ນ, ເກີດເປັນທຸລະກິດ, ເປັນແຫຼ່ງທີ່ຄົນຢູ່ຫຼາຍ ແລະ ເກີດເຮັດໃຫ້ຫຼາຍໆຄົນໂຫຼດລົງໄປ, ກໍເລີຍກາຍເປັນປ່ຽນຊີວິດຫຼາຍຄົນ. ຖ້າເວົ້າຊື່ແມ່ຄ້າ, ພໍ່ຄ້າ ຫຼື ເຈົ້າຂອງແບຣນທີ່ດັງໆ ແລະ ອອກມາໄລຟ໌ຢູ່ໃນລາວ ຫຼື ຕ່າງປະເທດ, ທຸກຄົນກໍຕ້ອງຮູ້ຢູ່ແລ້ວເນາະວ່າມີໃຜແດ່. ເພາະຕອນນີ້ມັນເປັນເລື່ອງປົກກະຕິໄປແລ້ວ ທີ່ຄົນຈະອອກມາໄລຟ໌ສົດ, ໄລຟ໌ສົດແຈ້ງຄົມຊັດກະເຫັນຫຼາຍແບຣນ ຖືກບໍ່? ປ່ຽນຊີວິດກະຫຼາຍຄົນ. ແຕ່ພໍມາເປັນຍຸກຕໍ່ມາ ຕິກຕັອກ ຍັງຈື່ໄດ້ບໍ່? ຊ່ວງທີ່ຕິກຕັອກເຂົ້າມາທຳອິດຢູ່ໃນລາວເຮົາເນາະ, ຄົນນິຍົມອອກມາສ້າງຕົວຕົນຢູ່ຕິກຕັອກຫັ້ນນະ. ຜູ້ໃດອອກມາກໍຈະຖືກຫົວຂວັນ, ຈະຖືກເວົ້າໃຫ້ເນາະ ແລະ ເຮັດໃຫ້ເຂົາເຈົ້າຖືກແນມເບິ່ງເປັນໂຕຕະຫຼົກຄືກັນ, ບໍ່ຕ່າງກັບຍຸກແລກໆຂອງເຟສບຸກໄລຟ໌ເນາະ. ແລ້ວມັນເຮັດໃຫ້ຄົນສ່ວນໃຫຍ່ກະຍັງບໍ່ທັນໄດ້ອອກມາ, ແຕ່ເຮັດໃຫ້ຄົນສ່ວນໜ້ອຍອອກມາກ່ອນ, ຄົນທີ່ອອກມາເປັນຄຣີເອເຕີອອກມາກ່ອນ ແລະ ມີບາງຄົນທີ່ແນມເຫັນໂອກາດ ກໍອອກມາສ້າງຕົວຕົນກ່ອນເນາະ. ເຮັດໃຫ້ເຂົາເຈົ້າປັດຈຸບັນນີ້ແມ່ນເຕີບໂຕ, ແບຣນເຂົາເຈົ້າຍອດຂາຍແບບຮຸ່ງແຮງເນາະ ແລະ ທີ່ສຳຄັນກໍຄືປ່ຽນຊີວິດຫຼາຍຄົນແລ້ວ. ບາງແບຣນກໍແຈ້ງເກີດຢູ່ຕິກຕັອກ. ອັນນີ້ຄືສິ່ງທີ່ເຫັນກັນ. ຫຼາຍໆຄົນກໍໄປເຫັນເນາະວ່າ ໂອ້ ເຂົາຂາຍຂອງໄດ້ ກໍເລີ່ມໂຫຼດລົງມາ. ພໍໂຫຼດລົງມາແລ້ວກໍຫຼາຍຄົນເຮັດແລ້ວ ຖືກບໍ່? ບັດນີ້ມັນກໍເລີຍປ່ຽນຍຸກໃໝ່ອີກບັດນີ້ນະ. ຢາກຮູ້ບໍ່ວ່າຍຸກປັດຈຸບັນນີ້ນະ ແມ່ນຍຸກຫຍັງທີ່ຄົນກຳລັງນິຍົມ ແລະ ກໍໃຫ້ຄວາມສົນໃຈ ແລະ ກໍເປັນຍຸກທີ່ຜູ້ໃດທີ່ອອກມາເຮັດກ່ອນໝູ່ ຈະຖືກແນມເປັນໂຕຕະຫຼົກ, ຄົນຫົວຂວັນ. ສະເຫຼີຍໃຫ້ກໍຄືຍຸກຂອງເອໄອ. ສັງເກດໂລດ ຜູ້ໃດທີ່ອອກມາເຮັດຊ່ອງແລ້ວມີເອໄອເຂົ້າມາຊ່ວຍຫັ້ນນະ ຈະຖືກແນມເບິ່ງເປັນໂຕຕະຫຼົກເນາະ. ເຮົາລອງສັງເກດເບິ່ງ ບາງຄົນກໍຈະເຮັດເປັນເອໄອເຈນອອກມາເປັນຕະຫຼົກ ເຫັນບໍ່? ເພາະວ່າສ່ວນຫຼາຍເວລາເຂົາເຈົ້າ ມັນເປັນຍຸກປ່ຽນຜ່ານໃໝ່ໆ ຄົນຈະເອົາມາເທສ ມາທົດລອງເຮັດຫຼິ້ນກ່ອນເນາະ. ບາງຄົນເຫັນເຈນວິດີໂອ ເຫັນບໍ່? ວີໂອ 3 ຫັ້ນນະ ທີ່ກູເກີນອອກມາໃໝ່ຫັ້ນນະ. ຄົນກໍເອົາມາເຈນເປັນແບບໄປທອດແມງກະສາບຂາຍ, ບາງຄົນກໍຂີ່ລົດແບບລົດຫຼູນະ ມາຂາຍຜັກບົ້ງຢູ່ຕະຫຼາດ ແລ້ວກໍໃຫ້ເປັນພໍ່ຕູ້ແມ່ຕູ້ອີ່ຫຍັງຈັ່ງຊີ້ນະ ທີ່ມາຫຼິ້ນເກມ ແລ້ວມັນກໍຈະໄດ້ເຮັດໃຫ້ຄອນເທັນນະກາຍເປັນຕະຫຼົກ ແຕ່ມັນໄວຣັລແຫຼະເນາະ. ແລ້ວກໍມີເອົາເຈນ ເອົາແມວ ເອົາຫຍັງມາສ້າງເປັນໂຕລະຄອນ ຄົນກໍເບິ່ງ ເອີ ເອໄອມັນເປັນຕາຫົວ ໃຊ້ໃນການເຮັດຫຼິ້ນ ເຮັດໃຫ້ມັນເປັນເອັນເຕີເທນຊື່ໆ. ແຕ່ມີຄົນກຸ່ມນ້ອຍໆກຸ່ມໜຶ່ງທີ່ໃຊ້ເອໄອໃນການເຮັດທຸລະກິດ. ແລະ ຍັງບໍ່ພໍ ນອກຈາກເອໄອຈະມາຊ່ວຍເຮັດເປັນວິດີໂອແລ້ວຫັ້ນນະ ຫຼາຍຄົນຄິດວ່າຈະໃຊ້ແຕ່ເຮັດຫຼິ້ນເຮັດຫົວ ບໍ່. ຖ້າເປັນເຈົ້າຂອງແບຣນ ລອງເອົາເອໄອມາໂປຣໂມດ ມາໂຄສະນາຂາຍຂອງເບິ່ງເນາະ. ໂຕນີ້ມັນກໍຈະຊ່ວຍໄດ້ເຊັ່ນກັນ ບໍ່ວ່າຈະເປັນເລື່ອງວິດີໂອເນາະ ບາງຄົນເລີ່ມລະ ເລີ່ມມີຄົນເຮັດລະ ເຈນວິດີໂອ ແລະ ໂປຣໂມດໂຄສະນາຂາຍສິນຄ້າ ຫຼືວ່າບໍລິການຂອງຕົວເອງ. ແລ້ວເອໄອນອກຈາກຈະເປັນວິດີໂອແລ້ວ ຍັງມີຮູບນຳ. ບາງຄົນຫັ້ນນະ ເວລາເຮັດຮູບແມ່ນບໍ່ ຢາກໄດ້ເປັນມັອກອັບອອກມາແບບແບັກກຣາວງາມໆ ກໍພຽງແຕ່ໃຊ້ແຊັດຈີພີທີເຮັດໄດ້ ພຽງແຕ່ຮູ້ວ່າມັນໃຊ້ພຣອມຫຍັງເນາະ. ເວລາເຮົາຖ່າຍຮູບປຶບ ແລ້ວເຮົາຢາກໃຫ້ມັນໄປວາງຢູ່ຫັ້ນຢູ່ນີ້ງາມໆຈັ່ງຊີ້ນະ ມັນຈະໄດ້ໄຟລ໌ທີ່ຄົມຊັດ ແລ້ວກໍແບບງາມແຮງ. ເຮົາສາມາດສ້າງຊຸດຄຳສັ່ງໄດ້ເລີຍ. ບລູເອງກໍເຄີຍລອງເຮັດແລ້ວ ບອກເລີຍວ່າມັນວ້າວແຮງເນາະ. ນອກຈາກເອໄອຈະຊ່ວຍເຮົາເລື່ອງວິດີໂອແລ້ວ ຊ່ວຍເລື່ອງຮູບແລ້ວ ຍັງຊ່ວຍເລື່ອງຂໍ້ຄວາມ ເລື່ອງເນື້ອຫາ ເລື່ອງແຄບຊັນ ເລື່ອງການເຮັດຄອນເທັນ. ປົກກະຕິເຮົາຄິດຄອນເທັນນີ້ເທື່ອໜຶ່ງນີ້ນະ ຄອນເທັນອັນໜຶ່ງນີ້ນະ ໃຊ້ເວລາບັກຫຼາຍໆນາທີເນາະ ບາງຄົນເປັນຊົ່ວໂມງຈຶ່ງຊິໄດ້ຄອນເທັນອັນໜຶ່ງ. ແຕ່ພໍມີເອໄອປຶບ ບໍ່ເຖິງຮອດນາທີ ໄດ້ເປັນ 10 ຫົວຂໍ້ ເປັນ 100 ຫົວຂໍ້. ອັນນີ້ກໍເປັນສິ່ງໜຶ່ງທີ່ບົ່ງບອກວ່າມັນຈະມາທຸນແຮງເຮົາຫຼາຍໆຂຶ້ນເນາະ. ເອໄອນະ ນອກຈາກເຮັດຄອນເທັນແລ້ວ ຍັງຊ່ວຍວິເຄາະການຕະຫຼາດ ຍັງຊ່ວຍວາງແຜນການຕະຫຼາດ ຊ່ວຍວິເຄາະກຸ່ມລູກຄ້າ ວາງແຜນກົນລະຍຸດຕ່າງໆໄດ້ຫຼາຍມະຫາສານ. ອົງກອນໃຫຍ່ໆນີ້ເຂົາເຈົ້າເລີ່ມໃຊ້ກັນແລ້ວ ແລະ ເຮົາເດ້ເປັນເຈົ້າຂອງແບຣນເນາະ ທີ່ກຳລັງເລີ່ມຈັ່ງຊີ້ນະ ເຮົາໄດ້ປັບໂຕແລ້ວ ເອົາເອໄອເຂົ້າມາມີບົດບາດໃນທຸລະກິດເຮົາແລ້ວຫຼືຍັງ? ຖ້າວ່າຍັງ ບອກໄດ້ເລີຍວ່າເຮົາຈະຊ້າ ແລ້ວກໍຖອຍຫຼັງເນາະ ເພາະວ່າໂລກເຮົາຊຸມື້ນີ້ນະ ປ່ຽນທຸກມື້. ເນາະ. ດັ່ງນັ້ນເຮົາຕ້ອງນຳໃຫ້ທັນ, ຕ້ອງຮູ້ວ່າເຮົາຢູ່ໃນຍຸກໃດ ແລະ ໂຫຼດມາໃຫ້ທັນ ແລະ ໃຊ້ມັນໃຫ້ເຂົ້າກັບທຸລະກິດຂອງເຮົາເນາະທຸກຄົນ. ແລະ ຍັງມີອີກຫຼາຍໆຢ່າງທີ່ AI ຈະມາຊ່ວຍເຮັດໃຫ້ຊີວິດເຮົາງ່າຍຂຶ້ນ ແລະ ທຸກຄົນເດຄິດວ່າ AI ມັນຈະເຂົ້າມາມີບົດບາດອີ່ຫຍັງແດ່ໃນຊີວິດ ແລະ ກະທຸລະກິດຂອງເຮົາ? ລອງພິມເຂົ້າມາແລກປ່ຽນກັນໄດ້.